ສະບາຍດີພໍ່ແມ່ພີ່ນ້ອງທຸກໆທ່ານ ທຸກໆຄົນເນາະ. ມື້ນີ້ບໍ່ມີຫຍັງຫຼາຍ ກໍຊິມາໃຫ້ພວກເຈົ້າເບິ່ງຄວາມເວົ້າ ຄວາມຄິດຂອງລູກຫຼານລາວແດງນີ້ນະ ຂອງເມຍບັກຍອດນີ້ນະ. ເບິ່ງເອົາພີ່ນ້ອງ ພີ່ນ້ອງເບິ່ງເອົາ ເບິ່ງໝູ່ເບິ່ງຄູ່ມັນນະ ຄວາມເວົ້າຂອງມັນນະ ເບິ່ງເອົາເດີ ພີ່ນ້ອງເບິ່ງເອົາຄວາມເວົ້າຂອງມັນ. ຂ້ອຍຊິໃຫ້ເບິ່ງນີ້ ຄວາມເວົ້າຂອງມັນເດ້ນີ້ ເຫັນບໍ່? ໂອລາລາ ຊິອຸ້ມ ຄູ່ຊິອຸ້ມຈັ່ງຫັ້ນຈັ່ງຊີ້ ເບິ່ງໄດ້ມັນວ່າ ຄັນເກັ່ງກໍມາລາວຕິ ມັນວ່າ ມາປະທ້ວງຢູ່ເມືອງລາວຕິ. ເບິ່ງໄດ້ມັນເວົ້າ ຄຳມັນເວົ້າ ໂອ້ຍ ຕາຍແລ້ວ. ນິໄສສູນີ້ຄືຢາກຂ້າຢາກອຸ້ມຫາຍຢ່າງດຽວເນາະ ເຫັນຕ່າງຈາກສູນີ້ເນາະ. ຮະ ສູນີ້ມັນເກັ່ງຫຼາຍກັບຄົນລາວນຳກັນນີ້ນະ. ກູອອກມາເວົ້ານີ້ກໍເພື່ອຫຍັງ? ກໍເພື່ອລູກຫຼານຄົນລາວທີ່ເຂົາປາກບໍ່ໄດ້ອາຍບໍ່ດັງ ເຂົ້າໃຈບໍ່? ລັດ ຄົນລູກຫຼານນັ້ນ ພວກປະຕິວັດ ສູກໍເວົ້າໄດ້ແຫຼະ ສູກໍບໍ່ເປັນຫຍັງ ເຂົ້າໃຈບໍ່? ປະຊາຊົນຄືກູ ຄືທົ່ວໄປນີ້ ເວົ້າປຶບ